ມາຮອດ ເຮົາຮອດເຮືອນແລ້ວ. ຂອບໃຈຫຼາຍ. ໂດຍ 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 ຂອບໃຈ ຫຼາຍລູກເອີຍ. ໂດຍ ໂດຍ ກໍຖືວ່າຢູ່ນຳກັນສອງຄົນນີ້. ເອີ ສອງຄົນນີ້ນະ. ໂອ້ ມີລູກມີເຕົ້າຫຍັງແຫຼະ. ບໍ່ມີລູກມີເຕົ້າເລີຍ. ເປັນພໍ່ໂຕຊັ້ນນະ. ໂອ້ ໂດຍ ສູ້ຊີວິດໄປດ້ວຍກັນເນາະ. ຖືວ່າຄັນເຂົ້າໝົດແລ້ວ ອີ່ພໍ່ກັບເພິ່ນກໍລໍໄປຊອກຂໍເນີ. ແລ້ວສະແດງບໍ່ມີດິນໄຮ່ດິນນາເຮັດນຳເພິ່ນ? ບໍ່. ບໍ່ມີດິນໄຮ່ດິນນານີ້ນະລູກເອີຍ. ຢູ່ຫຼາຍ ຫຼາຍຊື່ນີ້ ຊຸມື້ນີ້ນະ. ຮັບຈ້າງກິນຊື່ນີ້ນະ. ໂດຍ ໂດຍ. ເຮືອນນັ້ນກໍເປັນເຮືອນອັນໄທບ້ານເພິ່ນປຸກໃຫ້. ເອີ ໄທບ້ານປຸກຊ່ອຍໃຫ້ເຮືອນ. ນີ້ພີ່ນ້ອງເອີຍເນາະ ນ້ຳນີ້ໃຊ້ແບບໃດນີ້ນະ? ນ້ຳອະ ນ້ຳກໍບໍ່ແມ່ນນ້ຳດື່ມ ແຕ່ວ່າຕັກນ້ຳຫ້ວຍນະ. ເອົາ ຕັກຢູ່ໃສ? ນ້ຳຫ້ວຍຢູ່ພຸ້ນ ຕັກນ້ຳຫ້ວຍມາຕົ້ມກິນເອົາ. ເອົາ ແລ້ວໄປອາບນ້ຳອາບຢູ່ໃສນີ້? ອາບຢູ່ຫ້ວຍພຸ້ນນະ. ເອົາ ຢູ່ຫ້ວຍພຸ້ນ. ເອີ ແລ້ວນີ້ກໍໄດ້ເຂົ້າມາສົ່ງ ແລ້ວກໍມາເຫັນຮອຍເຮືອນເນາະ. ເຈົ້າຫຼາຍລະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຕໍ່ຈາກຄລິບ EP ທີ່ແລ້ວພີ່ນ້ອງເອີຍເນາະ ກໍຖືວ່າພວກເຮົາຈະໄດ້ໄປສົ່ງພໍ່ປານເນາະ ແລ້ວກໍນີ້ເພິ່ນ ຕອນນີ້ເພິ່ນກໍເລືອກເຄື່ອງ ເລືອກໄປເລືອກມາ ເພິ່ນກໍໄດ້ເຄື່ອງໄດ້ສົ່ງໄດ້ເນາະ ໄປໃຫ້ເມຍ ໄປໃຫ້ອັນເພິ່ນໄດ້ພີ່ນ້ອງເອີຍເນາະ. ນີ້ ເອົານີ້ໄປໃຫ້ແມ່ນຸ່ງແດ່ ມັນສາຍອັນນີ້ມັນຫຼຸດແລ້ວ ເຂົ້າໄປເນາະ. ຄັນຂ້ອຍເລືອກນະ ຂ້ອຍຮູ້ສີ ຂ້ອຍເບິ່ງນະ. ເອີ ເນຍ ແມ່ນໄປສົ່ງ ກິນໄມ່ສາຍຢູ່ນີ້ກໍ ສາຍມັນ ນີ້ພໍ່ ນີ້ສາຍມັນນະ ສາຍນີ້ ນີ້ພໍ່ ນີ້ສາຍມັນເຂົ້າໄປເນີນະ. ສາຍຢູ່ນີ້ ບົນສະລິດແຫຼະ. ບໍ່ແມ່ນພໍ່ ສະລິດ ໂອ້ ແນວ ສະລິບໜ້ານະ ພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ເພິ່ນກໍຕັ້ງມາຂໍເຂົ້າຂໍນ້ຳຈຳບ້ານພໍ່ຕົງເລື່ອງເຮົາ ພີ່ນ້ອງເນາະ. ຈະໄດ້ພາບ່າວຕຽງໄປຢາມແທ້ພີ່ນ້ອງ. ເອີ ແມ່ນຸ່ງງາມເດ້. ເອົາຖົງຢາງເບິ່ງເນາະ ຖົງຢາງບໍ່ມີ. ຢູ່ກະເປົາອີພໍ່ຄືລະມີພໍ່. ໂອ້ ບໍ່ເອົາອອກເດີ ອັນນັ້ນ ຖ້ວຍ ອັນຈອກອັນນັ້ນ ບໍ່ອອກ ມັນຊິສະແຫຼະ. ຫຼືວ່ານີ້ ເອົາອອກກໍໄດ້ ເອົາຈອກໃສ່ໃນຫັ້ນ. ເອົາ ເອົາ ນີ້ພີ່ນ້ອງ ເລືອກໄປເລືອກມາກໍໄດ້ເຄື່ອງໄປໃຫ້ເມຍ ໄປໃຫ້ພໍ່ໄດ້ເນາະ ນີ້. ໂດຍ ກໍມີແລ້ວບໍ່? ຮົ່ມນະ. ເອີ ຢາກໄດ້ ໂອ້ ໂອ້ ພໍ່ ເອົາເປັນໂອກາດໜ້າກ່ອນບໍ່ພໍ່? ເພາະອັນນີ້ມັນເຄື່ອງອັນ ຜ້າຫົ່ມພໍ່ຕົງເລື່ອງເຮົາຜູ້ລະພື້ນແລ້ວຫັ້ນນະ. ເອີ ໂອກາດໜ້າກັນແດ່ພໍ່ ຖ້າມີຜູ້ໃຫຍ່ໃຈບຸນເພິ່ນອັນຢາກຊ່ວຍ ຢາກໄດ້ຜ້າຫົ່ມຈັກພື້ນເກາະ? ເອີ ເພິ່ນດຽວເທົ່າດອກ ເພິ່ນດຽວ. ເອີ ບໍ່ ອັນນີ້ຂອງພໍ່ຕົງເລື່ອງເຮົາເດ້ ມັນຈະຄົບກັນສຸຄົນລະ ເຮົາຈະແຈກບໍ່ໄດ້. ພໍຂຶ້ນເຮືອນໃໝ່ນີ້ຈະເອົາຂຶ້ນເປັນຂອງໃຜຂອງມັນໝົດເດ້. ແລ້ວນີ້ພໍ່ ຫຼືອີພໍ່ຢາກໄດ້ຜ້າຫົ່ມພື້ນໜຶ່ງເນາະ? ເອີ ຢາກໄດ້ຜ້າຫົ່ມພື້ນໜຶ່ງ. ແລ້ວພໍ່ເສືອຢາກໄດ້ບໍ່? ພໍ່ເສືອແທ້ ພໍ່ຢາກໄດ້ໂອ້ ຢາກໄດ້ເນີ. ເອີ ຢາກໄດ້ຈັກພື້ນ ເອົາພື້ນດຽວເທົ່າດອກ. ເອົາພື້ນດຽວ. ເອີ ພື້ນດຽວກໍເອົາຜ້າເສືອພື້ນໜຶ່ງ ຜ້າຫົ່ມພື້ນໜຶ່ງ. ເອີ ສອງພື້ນນະ. ໂດຍ ໂດຍ ແລ້ວອີແມ່ລາວມີແລ້ວ? ຮະ? ນອນຫຸ້ມນຳກັນຕິ? ເອີ ກໍມີກໍມີແລ້ວ ນອນ ແຕ່ຜ້າເສືອກໍພື້ນດຽວຫັ້ນແຫຼະ ນອນກ່ອນຫັ້ນແຫຼະ. ມາ ຄັນວ່າມີຜູ້ໃຫຍ່ໃຈບຸນເພິ່ນອັນສົ່ງຂ່າວມາແລ້ວ ລູກກໍຊິໄປຮອດຈອດເຖິງເດີ. ເອີ ຄ່ອຍວ່າກັນເນາະ. ອັນນີ້ລູກຂໍອະໄພຫຼາຍໆ ເພາະເປັນເຄື່ອງພໍ່ຕົງເລື່ອງເຮົານະ. ເອີ ແມ່ດາວອນເພິ່ນອັນແຈກໃຫ້ທາງອັນນັ້ນ ໃຫ້ທາງພໍ່ຕົງເລື່ອງເຮົາຄົນລະພື້ນລະ. ອັນນີ້ອີພໍ່ບໍ່ເອົາຫວາ? ເອີ ບໍ່ເອົາກ່ອນອັນນັ້ນ. ເສື້ອນັກຮຽນ ເສື້ອນັກຮຽນ. ນ້ອງນົກ ໄປເອົາ power bank ອ້າຍ ແລ້ວກໍໃສ່ສັກໃຫ້ອ້າຍເດີ. ໄປ ບາດນີ້ຍັງໂຕໃດເດ້ພໍ່? ພໍແລ້ວບໍ່? ພໍແລ້ວ. ໄປ ພໍແລ້ວກໍໄດ້ຂຶ້ນລົດແລ້ວບາດນີ້ເນາະ. ເອີ ຈະໄດ້ໄປສົ່ງໄອ້ເຟືອງໄປນຳນ້ອງເດີ ມືກອງເດ້. ຊ້ອມໃຫ້ອັນໄອ້ເຟືອງເປັນມືກອງໃຫ້ພີ່ນ້ອງເອີຍ. ເອີ ໄປ ຮະ ໂອ້ ໄອ້ກີແກ້ວເພິ່ນຢູ່ນີ້ທະ. ພໍ່ເອີຍ ມາຂຶ້ນລົດ ຂຶ້ນລົດ. ໂອ້ ດີໃຈພີ່ນ້ອງເອີຍເນາະ. ກະແຈລົດຖີບເອົາໄປແລ້ວຕິ? ລູກກະແຈແທ້ບໍ່ມີ. ລູກບໍ່ຢອກຊິແຫຼະ. ຂຶ້ນເລີຍພໍ່. ຂຶ້ນເລີຍ. ໂອ້ຍ ພີ່ນ້ອງເອີຍເນາະ. ຊິພາໄປເບິ່ງພີ່ນ້ອງວ່າເສັ້ນທາງເພິ່ນເປັນຈັ່ງໃດເນາະ. ນີ້ ໄອ້ເຟືອງນັ່ງຂ້າງໜ້າເລີຍກໍໄດ້ ອ້າຍ. ອະນຸຍາດໃຫ້ມື້ນີ້ນະ ແຕ່ວ່າຢ່າຂ້າມແນວນັ້ນ ໄຂອອກທາງພຸ້ນ. ໂອ້ ໂອ້ ບໍ່ໄດ້ແນວນັ້ນນະ. ພຸ້ນ ໄຂອອກເບື້ອງນັ້ນກໍໄດ້ນະ. ໄອ້ເຟືອງໄດ້ກໍໄດ້ຊ້ອນໄປໝົດແລ້ວພີ່ນ້ອງ ເຊົ້າກັບພໍ່ຕົງເລື່ອງນະ. ລົດຂອງພວກເຮົາພີ່ນ້ອງເອີຍເນາະ. ໄດ້ຕັ້ງຂຶ້ນລະ ແລ້ວກໍເຂົ້າສານອີກເນາະ. ໃຫ້ພໍ່ໄປນັ່ງຝັ່ງນັ້ນພຸ້ນພໍ່. ແນ່ ໂອ້ ດີໃຈບໍ່ ພວກລູກໄປສົ່ງນະ? ໂອ້ ດີມົກດີໃຈນຳຫຼາຍລູກເອີຍ. ໂດຍ ໂດຍ ລູກໄປສົ່ງ. ເອີຍ ແຕກແລ້ວ. ນັ່ງໄຄເດີ. ບາງເຄື່ອງ ອັນນີ້ເຄື່ອງລູກນົກເດີ. ໄອ້ເຟືອງບໍ່ນັ່ງຂ້າງໜ້າຕິ? ນັ່ງໜ້າ. ນັ່ງໜ້ານີ້. ລະວັງຢ່າສູ່ເອົາຕີນບຶ້ມເອົາພໍ່ເອີຍ. ຈັ່ງຊັ້ນລະພີ່ນ້ອງເອີຍເນາະ ເດີນທາງພົບກັນຕອນຕໍ່ໄປ. ບ່າວບຸນນຳຈະໃຫ້ທຸກຄົນໄດ້ເບິ່ງເສັ້ນທາງທີ່ວ່າກັບຂອງລາວ ແລ້ວກະເຮືອນຂອງລາວ ແລະ ຖືວ່າທ່ານຜູ້ຊົມເນາະ ແລະ ແລ້ວເມື່ອກີ້ກະມີວຽກແດ່ພີ່ນ້ອງ ມີສາຍໂທເຂົ້າເນາະ. ຖືວ່າເຮົາຂັດໂມງເຮົາເລີຍພີ່ນ້ອງເອີຍ ຕອນນີ້ຖືກຢູ່ 3 ໂມງກັບ 38 ນາທີ 4 ໂມງຍັງເນາະ 4 ໂມງຍັງກັບເທົ່າໃດ ກັບ 22 ນາທີພີ່ນ້ອງເອີຍເນາະ. 4 ໂມງຍັງພີ່ນ້ອງ ເດີ ເບິ່ງໂມງເດີ 3 ໂມງ 38 ເນາະພີ່ນ້ອງເນາະ. ກໍຖືວ່າໂມງນີ້ກໍບໍ່ຖືກແລ້ວ ເພາະເຮົາບໍ່ໄດ້ຕັ້ງພີ່ນ້ອງເອີຍ ເພາະປົດໝໍ້ໄຟແລ້ວມັນບໍ່ຖືກເນາະ ແປງໝໍ້ໄຟ ຖືວ່າແນ່ນອນແລ້ວເນາະພີ່ນ້ອງເນາະ. ນີ້ 3 ໂມງກັບ 39 ນາທີຕອນນີ້ ເອົາໄລ່ເບິ່ງໃຫ້ມັນຮອດ ເອົາເບິ່ງໂມງມາທັນພີ່ນ້ອງເອີຍເນາະ. ນີ້ 15 ໂມງ 39 ເນາະພີ່ນ້ອງເນາະ. ໂອເຄ ຕັ້ງຫຼັກເບິ່ງພີ່ນ້ອງເອີຍ 15 ໂມງກັບ 39 ນາທີ. ແລ້ວພົບກັນຕອນຕໍ່ໄປພີ່ນ້ອງເອີຍ. ຕອນນີ້ອີ່ພໍ່ເພິ່ນກະໄດ້ແລ້ວເນາະ. ໄດ້ແລ້ວ ເຄື່ອງເຂົ້າ ໄຂເບິ່ງດີໆເດີ ແຕ່ ໄຂເບິ່ງຢູ່ລຸ່ມເນາະ. ໄຂຢູ່ລຸ່ມນີ້ເນາະ. ໂອເຄພີ່ນ້ອງເອີຍ ໄປຢາມເຮືອນອີ່ພໍ່ເຮົາພີ່ນ້ອງເນາະ ແລ້ວກະອີ່ແມ່ ວ່າຈະເປັນຈັ່ງໃດເນາະ. ມື້ນີ້ເພິ່ນກະມາຫາພວກເຮົາຈຳພີເລີຍພີ່ນ້ອງເນາະ. ເຮືອນກໍຄືວ່າຫັ້ນແຫຼະ ເຮືອນເປັນລັອກຕອກໜຶ່ງ. ໂດຍ ໂດຍ ໄປເບິ່ງນຳກັນພີ່ນ້ອງເອີຍເນາະ. ພີ່ນ້ອງ ແລະ ແລ້ວຕອນນີ້ເຮົາກໍໄດ້ເດີນທາງມາຮອດ ລົງພູນີ້ກໍແມ່ນບ້ານອີ່ພໍ່ແລ້ວເດ້ເນາະ. ແມ່ນບ້ານ ພີ່ນ້ອງເອີຍ ທາງຄວາມຫຍຸ້ງຄວາມຍາກພີ່ນ້ອງ ກາຍທາງມາເມື່ອກີ້ນະ ບໍ່ໄດ້ຖ່າຍເລີຍ ທາງຍາກຫຼາຍໃຫ້ ລົງໄປນີ້ກະຍາກຄືກັນເດ້ບັດນີ້. ແລ້ວວິດບ່ອນທາງຍາກນີ້ລະແມ່ນບ້ານອີ່ພໍ່ເນາະ ບັດນີ້ເນາະ. ບ້ານພໍ່ຢູ່ແລ້ວ ນີ້ ບ້ານສົມສະຫວາດພີ່ນ້ອງເອີຍເນາະ. ນີ້ ຈັ່ງຊີ້ແຫຼະ ໂອ້ ພາບທຳມະຊາດງາມພີ່ນ້ອງເນາະ. ໄປນີ້ມັນລ້ຽວຂວາຢູ່ລຸ່ມເນາະ ລົງໄປແລ້ວກໍເປັນໄປບົງຂົວ ໂດຍ ບ່ອນຮ້ານເຂົາແປງລົດນະ. ໂດຍ ໄປຮ້ານເຂົາແປງລົດ. ໂດຍ ເຂດນີ້ຍັງສະບາຍເດ້ພີ່ນ້ອງເອີຍ ທີ່ຜ່ານມາເມື່ອກີ້ບໍ່ໄດ້ຖ່າຍເລີຍ ທາງຍາກຂະໜາດ. ໂອ້ ບັດນີ້ກໍຊິບໍ່ໄດ້ໄປຂໍເປັນເດືອນພຸ້ນແລ້ວນະພໍ່ເນາະ ເຂົ້ານະເນາະ. ເປັນເດືອນພຸ້ນນະ. ກຸມເປັນເດືອນພຸ້ນນະ. ກິນປະຢັດເອົາ ບາດຮອດຍາມວ່າບໍ່ໄດ້ ຖ້າມີຜູ້ໃຫຍ່ໃຈບຸນ ໃຫ້ລູກເປັນສະພານບຸນໃຫ້ ລູກກໍຊິມາຮອດມາເຖິງ. ນີ້ແມ່ນບໍ່ພໍ່ ລ້ຽວຂວານີ້ແມ່ນບໍ່? ບ້ານສົມສະຫວາດນີ້ລ້ຽວຂວານີ້ເນາະ. ໄປບົງຂົວນີ້. ອໍ ໂດຍ ໂດຍ ຂວານີ້ເລີຍ ຂວານີ້ເນາະ. ນີ້ພີ່ນ້ອງເອີຍເນາະ. ໄປຮອດພໍ່ໃຫ້ບອກດອກ. ໂດຍ ໂດຍ. ບອກລູກເດີ ບໍ່ຮອດນະເດີ. ນີ້ບ້ານພໍ່ຮອດແລ້ວພີ່ນ້ອງເອີຍ ບ້ານສົມສະຫວາດ. ອັນນີ້ເປັນທາງໄປອັນກົມມະຄາ. າະ ກົກຂ່າໃຫຍ່. ບ່າວດຳກໍເຄີຍໄປສອງເທື່ອພີ່ນ້ອງ ມີໂອກາດກໍຊິພາທຸກທ່ານໄປເບິ່ງນຳກັນເນາະ. ໄປຊ້າຍໄປຂວາບໍ່? ໄປທາງໃດ? ທາງຂວາ? ທາງນີ້ ທາງຂວານີ້ ທາງຂວານີ້ເນາະ. ເອີ ທາງຂວານີ້ພີ່ນ້ອງ. ໂອ້ ກວ່າຊິມາຮອດພີ້ພີ່ນ້ອງເນາະ ສົມຄວນເດ້. ໃຜພໍມາຜູ້ດຽວນີ້ຄ່ຳພັບແຫຼະ ຄ່ຳພັບ ເພາະວ່າເຮົາຂີ່ລົດກະຄວາມໄວຢູ່ 60 ກິໂລແມັດຕໍ່ຊົ່ວໂມງພີ່ນ້ອງເອີຍ. ຮອດບ່ອນໃດທີ່ມັນທຸລະກັນດານແລ້ວຈຶ່ງຄ່ອຍ ຕອນນີ້ກໍເປັນເວລາຢູ່ 4 ໂມງກັບ 13 ນາທີພີ່ນ້ອງເອີຍເນາະ. 4 ໂມງ 13 ນາທີ. ໂອ້ ຮອດພີ້ແລ້ວ ປູອັນນີ້ໝົດແລ້ວເນາະ ຄອນກຣີດໝົດແລ້ວເນາະ. ຢູ່ ດຽວນີ້ນະ ໄປຕຶກໆແຫຼະ ຮອດ ພໍໃຫ້ບອກດອກ. ໂດຍ ໂດຍ. ອ້າວ ໄກ ໄກ. ຄັນແມ່ນລາວຂີ່ລົດຖີບມານີ້ຖືວ່າຄ່ຳແລ້ວ. ເອີ ຄ່ຳ. ທາງຊ້າຍທາງຂວາພໍ່? ທາງຂວາ ໄປທາງຂວາເດີ. ຈອດນີ້ເດີລູກ ຈອດນີ້ເດີ ຈອດນີ້ເດີ. ຈອດນີ້ບໍ່? ເອີ. ອັນນີ້ບໍ່ເຮືອນນະ? ບໍ່ ນີ້ຍັງໃນພຸ້ນນະ ເຮືອນນະ. ໂອ້ ເຂົາຍັງເຂົ້າໄປຕື່ມນະ? ເອີ ຢູ່ຍັງໃນພຸ້ນນະ ເຮືອນນະ. ອ່ະ ພີ່ນ້ອງ ຮອດແລ້ວພີ່ນ້ອງເອີຍ. ໃກ້ເຮືອນພໍ່ຢູ່ໃສ? ໃນພຸ້ນນະ. ຍັງ. ໂອ້ ໂດຍ ໂດຍ ຍັງເຂົ້າເນາະ. ພີ່ນ້ອງເອີຍ ເອົາແລ້ວບໍ່? ໄປ ເດີນເຂົ້າທາງນັ້ນເນາະ ເດີນລົດຖີບວ່າດີ. ໄປ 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 ໄປເຮືອນພໍ່ກ່ອນລູກ ໄປເຮືອນພໍ່ກ່ອນເນາະ. ເອີ ລູກໄປຈອດລົດເລີຍ ໄປເຮືອນພໍ່ກ່ອນ. ຖືວ່າຕອນນີ້ເຮົາກໍຈະໄດ້ໄປເຮືອນພໍ່ກັນເນາະ. ໄດ້ເຮືອນເພິ່ນຢູ່ໃສວະ? ເອົາ ເບິ່ງ ລຸຍແປງໃຫ້ບໍ່? ມາ ມາລຸຍແປງອີກບໍ່? ເອົາລົດມາ ໂອເຄ ພີ່ນ້ອງເອີຍເນາະ ຕອນນີ້ເຮົາກໍໄປເຮືອນຂອງອັນລຸງປານເຮົາກ່ອນເນາະ. ແມ່ນບໍ່ລຸງປານເນາະ? ເພິ່ນອັນໄປຂໍເຂົ້າຮອດບ້ານເຜົ່າຕອງເຫຼືອງພຸ້ນແຫຼະ ແລ້ວບັດນີ້ລະມາສົ່ງ ມາກໍຊິຄ່ຳເນາະ. ຄັນແມ່ນຂີ່ລົດຖີບມາຄ່ຳເດ້ນີ້ນະ. ນັ້ນແຫຼະເຮືອນ ໃຊ້ຂອງເຮືອນຢູ່ໃສ? ໂອ້ ຢູ່ພີ້ພີ່ນ້ອງເອີຍ ຢູ່ພີ້ ຢູ່ພີ້. ໂອ້ ພີ່ນ້ອງ ທັນແລ້ວ ທັນແລ້ວ ທັນແລ້ວ. ໂອ້ໂທ້ ສະບາຍດີເດີແມ່ເດີ. ສະບາຍ ສະບາຍດີ. ໂອ້ຍ ຮອດລະ. ນີ້ ລູກ ອັນອີ່ແມ່ອີ່ພໍ່ເພິ່ນໄປຮອດລູກ ແລ້ວລູກກໍໄດ້ແບ່ງເຂົ້າແບ່ງນ້ຳໃຫ້. ໂດຍ ຂອບໃຈຫຼາຍ. ໂດຍ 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 ຂອບໃຈ ຂອບໃຈຫຼາຍລູກເອີຍ. ໂດຍ ໂດຍ ກໍຖືວ່າເນາະ ພີ່ນ້ອງເນາະ ມາເຮືອນລູກ ເນາະ ມາຢືນນີ້ເດີ. ນ້ຳໄດ້ກັນເນາະ. ບໍ່ ຢືນປະມານນີ້. ນ້ຳ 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 ຄືໄດ້ວ່າມາຮອດມາເຖິງແລ້ວ. ມາ ໄອ້ຟອງ ຂຶ້ນມານັ່ງນີ້ກ່ອນມາ. ພີ່ນ້ອງເອີຍເນາະ ມາຮອດມາເຖິງກັນເນາະ ມັນເມື່ອຍເດ້ເນາະ. ມານັ່ງນີ້. ສະບາຍດີບໍ່ແມ່? ສະບາຍດີ. ເນາະ ອັນນີ້ນະ ຢູ່ນຳກັນຈັກຄົນນີ້? ສອງຄົນ. ໂອ້ ໄຂ່ແຕກໜ້ອຍໜຶ່ງລະ. ອັນນີ້ໄຂ່ເດີ ພາກັນຕົ້ມ ພາກັນຂົ້ວກິນເດີ. ຢູ່ນຳກັນສອງຄົນນີ້. ສອງຄົນນີ້ນະ. ໂອ້ ມີລູກມີເຕົ້າຫຍັງແຫຼະ. ບໍ່ມີລູກມີເຕົ້າເລີຍ. ເຕົ້າຊະນະ. ໂອ້ ໂດຍ ສູ້ຊີວິດໄປດ້ວຍກັນເນາະ. ຖືວ່າຄັນເຂົ້າໝົດແລ້ວ ອີ່ພໍ່ກັບເພິ່ນກໍລໍໄປຊອກຂໍເນີ. ແລ້ວສະແດງບໍ່ມີດິນໄຮ່ດິນນາເຮັດເດ້ນຳເພິ່ນ? ບໍ່. ບໍ່ມີດິນໄຮ່ດິນນານີ້ນະລູກເອີຍ. ຢູ່ຫຼາຍ ຫຼາຍຊື່ນີ້ ຊຸມື້ນີ້ນະ. ຮັບຈ້າງກິນຊື່ນີ້ນະ. ໂດຍ ໂດຍ. ເຮືອນນັ້ນກໍເປັນເຮືອນອັນໄທບ້ານເພິ່ນປຸກໃຫ້. ໄທບ້ານປຸກຊ່ອຍໃຫ້ເຮືອນ. ນີ້ພີ່ນ້ອງເອີຍເນາະ ນ້ຳນີ້ໃຊ້ແບບໃດນີ້ນະ? ນ້ຳກໍບໍ່ແມ່ນນ້ຳດື່ມ ແຕ່ວ່າຕັກນ້ຳຫ້ວຍນະ. ເອົາ ຕັກຢູ່ໃສ? ນ້ຳຫ້ວຍຢູ່ພຸ້ນ ຕັກນ້ຳຫ້ວຍມາຕົ້ມກິນເອົາ. ເອົາ ແລ້ວໄປອາບນ້ຳອາບຢູ່ໃສນີ້? ອາບຢູ່ຫ້ວຍພຸ້ນນະ. ເອົາ ຢູ່ຫ້ວຍພຸ້ນ. ແລ້ວຫ້ອງນ້ຳເຂົາຢູ່ໃສນີ້? ຫ້ອງນ້ຳນີ້ ຫ້ອງທຳມະດານີ້. ອໍ ມີຫ້ອງນ້ຳແລ້ວເນາະ. ດີແລ້ວ ແຕ່ວ່າບັນຫານ້ຳນີ້ຍາກເດ້ນີ້ເນາະ. ຖືວ່າຢູ່ບ້ານເຮົານີ້ມີນ້ຳປະປາບໍ່? ມີ ໂປດເບິດແລ້ວ. ໂປດໝົດແລ້ວ. ຊາວບ້ານເຮົານີ້ໃຊ້ນ້ຳແບບໃດນີ້? ນ້ຳຫ້ວຍ. ແຕ່ລະຄົນກໍໃຊ້ນ້ຳຫ້ວຍ ໃຊ້ອັນເຈາະບາດານບໍ່ໄດ້ນີ້? ເຈາະບາດານແທ້ບໍ່ໄດ້ດອກ ແຕ່ວ່າເຂົາຕໍ່ນ້ຳຫ້ວຍມັນມານະ ນ້ຳ ໃສ່ອັນນ້ຳກອກນີ້ນະ. ໂດຍ ແລ້ວອັນໄຟນີ້ພາກັນໃຊ້ໄຟຟ້ານີ້? ໃຊ້ໄຟແທ້ບໍ່ໄດ້ໄຕ້ ລູກພໍ່ບໍ່ໄດ້ໄຕ້ ໄຕ້ແຕ່ອັນໄຟເກັບແສງນີ້. ໂອ້ ມີໄຟເກັບແສງ. ມີຈັກອັນນີ້? ອັນດຽວ. ອັນດຽວ ປະຢູ່ໃສ? ຮະ? ອັນດອກໄຟ ອັນດອກໄຟຢູ່ໃສ? ຢູ່ໃນນີ້. ມີແຕ່ເອົາໄວ້ຍ່ວງກາງຄືນ. ຂາຍນ້ຳມັນ. ອໍ ນີ້ພີ່ນ້ອງເອີຍເນາະ. ເພິ່ນຕໍ່ນີ້ເຂົ້ານີ້ເນາະ. ຕໍ່ເຂົ້ານີ້. ກໍມີໄຟເກັບແສງເກັບອັນໜຶ່ງ. ມີແຕ່ຢູ່ທາງໃນເນາະ. ອັນນັ້ນ ອັນດອກໄຟນະມີແຕ່ທາງໃນເນາະ. ມີແຕ່ທາງໃນຢູ່ນີ້. ໄຟເກັບແສງຢູ່ນີ້. ຢາກໄດ້ທາງນອກໄດ້ບໍ່ນີ້? ຄັນວ່າຢາກໄດ້ກໍຢາກໄດ້ທາງນອກເດ້. ໂອ້ ມັນບໍ່ມີອັນໄຕ້ນະ. ໂດຍ ໂດຍ ໂດຍ. ຂອບໃຈ ຂອບໃຈພໍ່ເອີຍ. ໂອ້ ຂອບມົກໃຈນຳຫຼາຍໆລູກເອີຍ. ມື້ນີ້ກໍໄດ້ເຂົ້າມາສົ່ງ ແລ້ວກໍມາເຫັນຮອຍເຮືອນເນາະ. ຂອບໃຈຫຼາຍລະ. ບໍ່ ລູກຊິຂໍອະນຸຍາດເລາະເບິ່ງເຮືອນໜ້ອຍໜຶ່ງເດີ. ບໍ່ເປັນຫຍັງຕິ? ເປັນຫຍັງດອກ. ພີ່ນ້ອງເນາະ ໄປເລາະເບິ່ງເຮືອນເພິ່ນ ເຮືອນເພິ່ນບ່ອນເພິ່ນຢູ່. ໂອ້ ພີ່ນ້ອງເອີຍເນາະ ກໍໄດ້ເປັນຊາວບ້ານເພິ່ນ ໄດ້ມາປຸກມາອັນນັ້ນໃຫ້ພີ່ນ້ອງເອີຍ. ແນວ ໂອ້ ດິນກໍໜ້າຈະສຸດກັບນີ້ພີ່ນ້ອງເອີຍເນາະ. ດິນກໍໂອເຄແລ້ວ ເຮືອນກໍໂອເຄແລ້ວ ມີແຕ່ວ່າເລື່ອງເຂົ້າເລື່ອງນ້ຳນີ້ພີ່ນ້ອງເອີຍ. ໂອ້ ນ້ຳກໍ ຫ້ວຍນີ້ກໍໄກເຕີບເດີ ຫ້ວຍນະ ຫ້ວຍຢູ່ໄກເຕີບເດີ. ຫ້ວຍອະ. ໂອ້ ຄັນແມ່ນພໍ່ຕົງເລື່ອງນີ້ບໍ່ອາບນ້ຳແລ້ວດຽວນີ້. ຂະໜາດອັນສູ້ຕີນຂຶ້ນໄດ້ແທ້ກໍຍັງບໍ່ອາບແລ້ວເນາະ. ໂອ້ ຍ່າງໄປນະ 15 ນາທີ. ປາໂທ້ ພຸ້ນ ໄກເນາະພີ່ນ້ອງເນາະ. ນີ້ ອັນນີ້ກໍໜ້າຈະເປັນ ອັນນີ້ແມ່ນເຮືອນຄົວເນີ. ໂອ້ ເຮືອນຄົວພີ່ນ້ອງເອີຍ. ນີ້ກໍ ໂອ້ ປະມານນີ້ເດີພີ່ນ້ອງ. ມານີ້ມາລອດນີ້ ໂອ້ຍ ພໍ່ຕົງເລື່ອງ ຢູ່ດີມີແຮງແລ້ວພວກເຈົ້າເອີຍເນາະ. ນີ້ທາງຂອງລ່າງເພິ່ນ ເຂົາກໍຍັງວ່າ ເຮີພໍ່ເຊົາຢາສູບນີ້ ເຂົາຊິລ້ຽງນະ ແລ້ວນີ້ ວ່າເຮີເຈົ້າເຊົາຢາສູບນີ້ ເຂົາຊິລ້ຽງເຂົ້າເຈົ້າ ສູ່ເດືອນ ສູ່ເດືອນເລີຍນະ ເອົາວ່າເຊົາດີກວ່າບໍ່? ແມ່ ຄັນວ່າພໍ່ນະເຊົາຢາສູບນີ້ ເຂົາຈະມາຊ່ວຍເຫຼືອ ແບບວ່າລ້ຽງ ຄືວ່າແຫຼະພີ່ນ້ອງເນາະ ມັນຕິດມາແຕ່ນ້ອຍ. ນີ້ ອັນນີ້ກໍ ຮອດນີ້ ໂອ້ ດິນກະສ່ຳນີ້ພີ່ນ້ອງເອີຍເນາະ. ນີ້ເປັນລູກເດື່ອ ລູກເດື່ອບານນີ້ກິນໄດ້ເດ້. ຄັນເຊົາໄດ້ເຂົ້ານ້ຳໃຫ້ເຂົາຊິລ້ຽງ ເຂົາຊິລ້ຽງເລີຍ. ຢາກສົ່ງເສີມໃນການອອກເຫຼົ້າອອກຢານພີ່ນ້ອງເອີຍເນາະ. ບ່ອນເພິ່ນ ອັນນີ້ມັນໄມ້ຫຍັງນີ້? ໂອ້ ໄມ້ດູ່ເດ້ນີ້ນະ ໄມ້ດູ່ເນາະ. ຢືນກັນແບບນີ້ເນາະ. ໂອ້ ມີໜໍ່ໃຫຍ່ຢູ່ເດ້. ແຄ່ນີ້ກໍມີຫ້ວຍມີຮ່ອງກໍງາມຢູ່ເດ້ພີ່ນ້ອງເນາະ ສະຖານທີ່ເນາະ. ໂອ້ ພີ່ນ້ອງ ບໍ່ມີນ້ຳໃຊ້ພີ່ນ້ອງເອີຍ. ໄປຍ່າງໄປອາບນ້ຳ ໜ້າຈະໄປທາງນີ້ບໍ? ອາບຫ້ວຍ 15 ນາທີພີ່ນ້ອງເນາະ. ໂອ້ ແຕ່ຄັນເຈາະບາດານເຈາະຫຍັງກໍຊິພໍມີຢູ່ພີ່ນ້ອງເນາະ ນ້ຳກໍຍັງໄຫຼມາແບບນີ້ເດ້ເນາະ. ຄັນອອກຢາສູບໄດ້ແລ້ວຊິລ້ຽງເຂົ້າແຕ່ລະເດືອນ. ນີ້ ຄິດເອົາເດີ ແຕ່ລູກຍັງເວົ້າພໍຟັງ ລູກແຮ່ງກວ່າພໍ່ຕິ ເປັນຫຍັງໄດ້. ກໍຖືວ່າດິນນີ້ແມ່ນດິນເຮົາແລ້ວແມ່ນບໍ່? ເອີ ດິນເຮົາແລ້ວ. ເອົາ ຂັນຫຼັກນີ້ແຫຼະ ດິນເຮົານີ້ ຂັນຫຼັກມັນ. ໂອ້ຍ ຜູ້ໃດໂທມາເນາະ? ຜູ້ໃດໂທມາອີກລະ? ພໍດີເຂົາເຈົ້າໂທມາລົມວຽກ. ໂອ້ ພີ່ນ້ອງ ກໍຫຼາຍທາງຈັ່ງຊີ້ແຫຼະ. ດິນເດ້ ຮອດນີ້ເນາະ. ອັນນີ້ຮອດນີ້ເນາະ. ໂອ້ ເປັນດິນເຮົາ ມີໃບຂອບທອງ ມີຫຍັງໝົດແລ້ວເນາະ. ຖືວ່າເປັນຂອງເຮົາສະເພາະແລ້ວເນາະ. ຈັ່ງໃດກໍສູ້ຊົນໃຫ້ພໍ່ເອີຍ. ເບິ່ງອັນ ອີ່ພໍ່ອີ່ແມ່ຍັງບໍ່ນັ້ນ ອັນແບ່ງດິນໄວ້ເຮັດປູກຜັກປູກໝີ່ ຄືວ່າໃນນ້ຳເນາະ. ມັນຍາກເລື່ອງນ້ຳເນາະ. ແມ່ນໆໆ ນ້ຳຢາກໄກໄດ້ ໄກໜ້ອຍໜຶ່ງ. ດິນກໍພໍລົມເຮືອນພີ່ນ້ອງເອີຍ. ປ້າ ເຮົາຊິເຮັດແນວໃດ? ເຮົາຊິເຮັດແນວໃດຊິໃຫ້ມີຢູ່ມີກິນຕໍ່ໄປນະ? ແລ້ວອີ່ແມ່ເປັນຈັ່ງໃດ? ອີ່ແມ່ກໍຍ່າງປົກກະຕິໄດ້ນີ້? ຍ່າງໄດ້. ໂອ້ ເປັນຄົນເຈັບຄົນໂຊນະ. ໂດຍ ໂດຍ ໂດຍ. ຄົນເຈັບຄົນໂຊ ເຈັບ ເສຍອັນ ເສຍອາມະພາດວ່າຊີ້ ຄັນວ່າ ຍ່າງກາງບ້ານກໍໄດ້ນີ້. ມື້ໜ້າພໍ່ໄປຫາລະ ມາເອົາຢາເດີ ລູກຊິເກັບປະໄວ້ເດີ ໃຫ້ແມ່ກິນເດີ. ໂອ້ ເດີ ມື້ໜ້າມາເດີ. ຊິເກັບມາເດີ ໄປຫາລູກ. ໂອ້ ແນວເພິ່ນເກັບຢາໄດ້ເດ້ນີ້. ໂອ້ ເກັບຢາເນາະ. ໄດ້. ເອົາເກັບຊ່ວຍເຂົາເຈົ້າເດ້. ເອົາເຮັດນະ ຕົ້ມກິນນະ. ບັດມາ ມື້ໜ້າພໍ່ມາລະ ຫຼືວ່າບໍ່ໄດ້ ບາງເທື່ອມີຄົນເພິ່ນສົ່ງນ້ຳຈິດນ້ຳໃຈມາ ພວກລູກກໍຊິເຫາະມາໃຫ້ເດີ. ຖືວ່າຍ່າງນີ້ກາງບ້ານນີ້ບໍ່ໄດ້ເລີຍ. ຍ່າງບ້ານນັ້ນໄດ້ ລົງຫ້ວຍບໍ່ໄດ້. ລົງຫ້ວຍບໍ່ໄດ້. ແລ້ວອາບນ້ຳແຕ່ລະມື້ເຮັດຈັ່ງໃດອາບ? ອາບນ້ຳຝົນ. ອາບນ້ຳຝົນ. ແລ້ວຄັນຍາມແລ້ງນີ້ເຮັດຈັ່ງໃດ? ຍາມແລ້ງກໍລົງຫ້ວຍ. ນະ ເຮົາວ່າຍ່າງບໍ່ໄດ້. ມີແຕ່ພໍ່ຕັກນ້ຳມາໃຫ້ອາບ ນີ້ ນີ້ຕັກອາບ. ຕັກ ຫາບມາພີ້ເລີຍ. ຕັກມາໃຫ້ອາບ. ອໍ ແບບວ່າ ແບບ ລໍດີລາວຫັນປະກາຍ ຫັນປະກາຍ ເຫັນບໍ່? ສູ້ໆ ແມ່ເອີຍ ເບິ່ງ ເພິ່ນຊິເຫາະຢາມໃຫ້ກິນເດີ. ພວກລູກຢູ່ດີໃຈລະທີ່ວ່າມາຮອດມາເຖິງ ບາງເທື່ອກໍອາດຈະດີ ແລ້ວກໍຍັງແຂງແຮງຢູ່ເດ້ເນາະ ຍັງພໍປູກຜັກປູກໝີ່ ລ້ຽງເປັດລ້ຽງໄກ່ໄດ້ເນາະ. ກິນໄດ້ລູກເອີຍ. ນັ້ນແລ້ວກໍເຫາະຢາ ເອົາຢາ ເບິ່ງກະ ຄັນອີ່ແມ່ດີແລ້ວ ເບິ່ງຊອກອັນເຮັດຮົ້ວເຮັດສວນ ລ້ຽງເປັດລ້ຽງໄກ່ເນາະ. ຕາມນີ້ນີ້ແຫຼະ. ນີ້ແຫຼະ ຊອກອາຊີບເສີມແຫຼະ ຄັນວ່າຈະໃຊ້ໄປໂລະຄໍແນວນີ້ມັນກໍບໍ່ໄດ້ເດ້ເນາະ. ແມ່ນ. ບາດຜູ້ໃຫ້ ເຂົາກໍມີ ເຂົາກໍໃຫ້ ຜູ້ບໍ່ມີເຂົາກໍບໍ່ໃຫ້ໄປແນວນັ້ນແຫຼະ. ແມ່ນໆ. ເຮົາຕ້ອງແບບຊອກລ້ຽງເປັດລ້ຽງໄກ່ ສ້າງແບບລ້ຽງຊີບດ້ວຍຕົວເອງໃຫ້ໄດ້ເດ້. ຖືວ່າດິນຮົ້ວດິນສວນນີ້ບໍ່ມີຈັກບ່ອນລະ. ບໍ່ມີແປ ບໍ່ມີຈັກບ່ອນແຫຼະ ມີແຕ່ ບໍ່ມີຈັກບ່ອນເນາະ. ດົມເຮືອນຊື່ໆນີ້ແຫຼະ. ລົມເຮືອນນີ້ເຮົາກໍເບິ່ງແບ່ງລ້ຽງເປັດລ້ຽງໄກ່ໄດ້ຢູ່ເນາະ. ພີ່ນ້ອງເອີຍເນາະ ກໍຍັງກວ້າງພໍສົມຄວນ. ລ້ຽງເປັດລ້ຽງໄກ່ຫຍັງຕ່າງ ສອງຜູ້ເຖົ້າກໍພໍໄດ້ຢູ່ພີ່ນ້ອງເອີຍເນາະ ນີ້ກວ້າງພໍສົມຄວນ. ໄກ່ແທ້ມີບໍ່? ຕາຍໝົດໄກ່ນະ. ເປັດແທ້ມີ ໄກ່ຂອງແມ່ ເປັດມີສອງສາມໂຕ. ໂດຍ ສອງສາມໂຕກາຍຕາຍໝົດນະ. ໂດຍ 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 ເອົາເນາະ ຖືວ່າມື້ນີ້ກະເປັນຂ່າວດີເດ້ ທີ່ວ່າພວກເຮົາກໍມີໝໍຢາເນາະ. ໝໍຢາເພິ່ນຊິເກັບມາໃຫ້ ແມ່ນ ຕົ້ມກິນ ວ່າບໍ່ໄດ້ ບຸນມີພີໂພດເນາະ ບຸນວາສະໜາເຂົ້າກັນ ກໍບາງເທື່ອອາດຈະຍ່າງໄດ້ເນາະ. ເປັນອຳມະພາດ ເປັນອຳມະພາດ ເສັ້ນ ເປັນອຳມະພາດເສັ້ນ ແລ້ວຍ່າງໄປໃກ້ໄດ້ບໍ່ໄດ້ເນາະ. ຍ່າງໄກບໍ່ໄດ້. ອີ່ແມ່ກໍພະຍາຍາມຍ່າງເລາະອະນາໄມນີ້ ເພາະວ່າເຮົາຢູ່ຫຼາຍແລ້ວຢ້ານເອັນມັນຈະຂອດ. ຍ່າງຕື່ມມັນຈະແຮງໜັກຕື່ມ. ແມ່ນ ຍາມໃດກໍຍາມນອນ ຍາມໃດກໍນອນໝົດມື້ໝົດຄືນ ແລ້ວມັນຮ່າງກາຍເຮົາບໍ່ເຄື່ອນໄຫວຫັ້ນນະ. ມືຕີນນີ້ໄດ໋ ມຶນ ໂອ້ ເນາະ ເປັນມຶນ ເປັນອັນນັ້ນ ອັນນັ້ນເນາະ ມຶນບໍ່ ມຶນແຂງ ມຶນຂາ ເສັ້ນອັນນີ້ເປັນໝົດ ມຶນໝົດ. ແມ່ ໂອ້ ເຮົາເບິ່ງໜຶ່ງເຮົາຮູ້ ແລ້ວກໍເອົາຢາມາໃຫ້ມັນກິນແຫຼະ. ພີ່ນ້ອງເອີຍ ໄປຫາຕື່ມເນາະ ຫາຕື່ມ. ໂດຍໆ ຄັນວ່າດີແລ້ວລູກກໍຊິໄດ້ໂປຣໂມດອັນ ເປັນໝໍຂາຍຢາໄດ້ນີ້ນະ. ເພາະວ່າຫຼາຍຄົນດີແລ້ວເດ້. ໂອ້ ໄອອອກເລືອດອີ່ຫຍັງຕ່າງນີ້ ແບບຄວັນລັອກຄວັນລົງພີ ເອົາຄວັນໄປຢູ່ເຊືອງຢູ່ປູຢູ່ປ່າຢູ່ໄຮ່ຢູ່ນານີ້ ປົວໄດ້ໝົດນີ້. ເພິ່ນປົວມາໄດ້ຫຼາຍຄົນລະ ກະຄວາມຈິງກະເປັນແນວນັ້ນ ກະເປັນຜົນບຸນເດ້ທີ່ອີ່ພໍ່ໄປຮອດໄປເຖິງ ໄປເຫາະຢາໃຫ້ເພິ່ນເນາະ ບາງເທື່ອອາດຈະດີ ກະເປັນບຸນເນາະແມ່ເນາະ. ຢາກຍ່າງໄດ້ເປັນປົກກະຕິຢູ່ບໍ່? ໄດ້. ຢາກຍ່າງ ຢາກໄດ້. ມານາລູກ ກັນເປັນເດີ ມາລະລູກເຊີເດີ. ແມ່ນລະ ເຮົາຈະໄດ້ ໂດຍ ເຮົາຈະໄດ້ຊ່ວຍ ຫວັງວ່າຈະໄດ້ເຂົ້າມາຫາກັນ. ເດັດເປົ່າໄດ້ ນີ້ ດີມົກດີໃຈນຳລູກເອີຍ. ເອົາຢາ ແບບວ່າເຮົາມາ ເຮົາກໍທຸກ ເຮົາກໍທຸກຈະຕາຍແຫຼະ. ເຮົາກໍມາຢູ່ນຳເພິ່ນ ເຮົາກໍທຸກ ເຮືອນກໍບໍ່ມີຄືພໍ່ແຫຼະ ເຮົາກໍທຸກແລ້ວ ຄັນໄດ້ມາເດີ. ຄັນໄດ້ມາ ຖືວ່າດຽວນີ້ຫັ້ນຍັງຢາກໄດ້ຫຍັງເກາະ ຢາກໄດ້ຜ້າຫົ່ມ ຜືນໜຶ່ງ ຜ້າເສື່ອ ຢາກໄດ້ຜ້າເສື່ອຫັ້ນ ຜ້າຫົ່ມຫັ້ນ ຜ້າຫົ່ມ ຜ້າເສື່ອ ຜືນໜຶ່ງ ຜືນໜຶ່ງ ແລ້ວກໍອັນນັ້ນໄດ້ໄຟເກັບແສງ. ແລ້ວກໍໄຟເກັບແສງ ເກັບແສງດວງໜຶ່ງເນາະ ເພິ່ນວ່າຢາກໄວ້ເຮືອນຄົວ ເວລາມັນຮຸ່ງກາງຄ່ຳກາງຄືນ. ຫວັງວ່າຄົງຈະມີຜູ້ໃຫຍ່ໃຈບຸນເນາະ ທີ່ມາຮອດມາເຖິງ ກໍຊິໄດ້ພາເພິ່ນມາຮອດມາເຖິງເດີ. ຈັ່ງໃດກໍສູ້ຕໍ່ໄປ. ສູ້ໆເດີພໍ່ເດີ ເດີແມ່ເດີ. ໂດຍ ໂດຍ ໂດຍແມ່. ບໍ່ຢ້ານດອກ ໂດຍ ມີລູກກໍບໍ່ຕາຍ. ຄືວ່າລະ ຄັນພໍ່ເຊົາຢາສູບນີ້ ເພິ່ນຊິລ້ຽງເປັນເດືອນ ເພິ່ນຈະເອົາເຂົ້າມາສົ່ງ ເພິ່ນວ່າເຊົາບໍ່ໄດ້. ກໍຈຳເປັນແຫຼະ ເພາະມັນຕິດມາແຕ່ນ້ອຍເນາະ. ແຊບກວ່າເຂົ້າ. ເວົ້າຢອກກັນໄປເນາະ. ຖືວ່ານັ້ນນັ້ນ ລູກຊິໄດ້ກັບກ່ອນເດີ. ພີ່ນ້ອງເອີຍ ຖືວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ ພີ່ນ້ອງເອີຍ. ຄລິບນີ້ບ່າວນຳຂໍກ່າວຄຳວ່າສະບາຍດີ. ເອົາ ບາຍບາຍພໍ່ແມ່ເອີຍ. ແລ້ວພົບກັນໃໝ່ເນາະ. ໂດຍ ໂດຍ.